ປ່າສະຫງວນພູຫີນປູນ ເຂດຜາເກາະກຸ່ມກັນເປັນບໍລິເວນກວ້າງ ຢູ່ແລວທາງເລກ 8 ຢູ່ລະຫວ່າງແຂວງຄຳມ່ວນ ແລະ ບໍລິຄຳໄຊ, ລຽບໄປຕາມແມ່ນ້ຳຫີນປູນ ຢ່າງຍາວໄປຈົນເຖິງເຂດເມືອງບົວລະພາ ຕໍ່ໄປເຖິງທ່າແຂກ. ເຊິ່ງນັກທໍລະນີວິທະຍາໄດ້ອ້າງອີງວ່າ ແມ່ນເຂດທີ່ເກີດຂຶ້ນມາແລ້ວປະມານ 65 ລ້ານປີກ່ອນ. ແນ່ນອນ, ເຂດດັ່ງກ່າວຍັງມີອີກຫຼາຍຢ່າງທີ່ໃຫ້ພວກເຮົາຄົ້ນຫາ. ມື້ນີ້ Inti Explorer ຈະພາໄປສຳຫຼວດຜາຊອດທີ່ລຽບຕາມແຄມນ້ຳຫີນປູນ ເຂດເມືອງຄູນຄຳ ແຂວງຄຳມ່ວນ. ຮູບລັກສະນະຂອງຜາຊອດ ເປັນຮູທີ່ຊອດລະຫວ່າງຜາທັງສອງຟາກ, ເຊິ່ງມີຄວາມຍາວປະມານ 40 ກວ່າແມັດ. ອີກຟາກໜຶ່ງຂອງຜາເປັນບໍລິເວນຜາຊັນ, ເຊິ່ງພວກເຮົາບໍ່ສາມາດຍ່າງລົງໄດ້, ມີແຕ່ຕ້ອງໃຊ້ເຊືອກລອຍໂຕລົງຢ່າງດຽວ. ຂໍຂອບໃຈໂຕໂຍຕ້າທີ່ເປັນເພື່ອນຮ່ວມທາງໃນການສຳຫຼວດ ແລະ ທ່ອງທ່ຽວໃນຄັ້ງນີ້. ສຳລັບ Inti Explorer EP ໜ້າ, ພວກເຮົາຈະພາໄປສຳຫຼວດ, ໄປທ່ອງທ່ຽວຢູ່ຈຸດໃດນັ້ນ, ຢ່າລືມຕິດຕາມ.